ວິດີໂອນີ້ຂໍໂທດຫຼາຍໆ ສຳລັບຄົນທີ່ບໍ່ກິນດິບເດີ. ມື້ນີ້ຈະເອົາສູດເຮັດເລືອດແປງມາຝາກທຸກຄົນ. ໃຜບໍ່ມັກວິດີໂອແນວນີ້ກໍເລື່ອນຜ່ານເດີທຸກຄົນ. ມື້ນີ້ຈະມາສອນທຸກຄົນເຮັດເລືອດແປງເປັດແຊບໆ ກິນນຳກັນ. ຂັ້ນຕອນແລກເຮົາກໍຈະມາປຸງວິທີເອົາເລືອດເລີຍທຸກຄົນ. ຂ້ອຍຈະໃສ່ນ້ຳປາລົງໄປສາມບ່ວງແບບນີ້ເດີ ສາມບ່ວງລົ້ນໆ ລົງໄປເລີຍ. ໃສ່ນ້ຳປາແທ້ລົງໄປເດີທຸກຄົນ ໃສ່ນ້ຳປາລົງໄປສາມບ່ວງ ແລ້ວກໍຕື່ມນ້ຳລົງໄປຫ້າບ່ວງ. ຫຼັງຈາກນັ້ນແລ້ວກໍຄົນປະສົມທຸກຢ່າງໃຫ້ເຂົ້າກັນເລີຍ ແລ້ວເຮົາກໍໄປປາດເອົາເລືອດເລີຍທຸກຄົນ. ວິທີປາດເອົາເລືອດ ເຮົາຈະປາດລະຫວ່າງຂ້າງປີກມັນຫັ້ນເດີ. ຫຼັງຈາກທີ່ໄດ້ເລືອດມາແລ້ວ ເຮົາກໍຈະຕີປະສົມທຸກຢ່າງໃຫ້ເຂົ້າກັນເລີຍ. ເຮົາຕ້ອງຕີທຸກຢ່າງໃຫ້ເຂົ້າກັນເດີ ເພາະວ່າຖ້າເຮົາບໍ່ຕີທຸກຢ່າງໃຫ້ເຂົ້າກັນ ມັນກໍຈະເປັນກ້ອນໃຜກ້ອນມັນເນາະ. ເວລາທີ່ເຮົາເອົາໄປປະສົມ ມັນກໍຈະບໍ່ກ້າມດີ. ຫຼັງຈາກໄດ້ທຸກຢ່າງມາແລ້ວ ເຮົາກໍຈະມາຊອຍເອົາແຕ່ຊີ້ນແບບນີ້ເລີຍ. ເຮົາຈະເລືອກເອົາແຕ່ຊີ້ນເນາະທຸກຄົນ ເອົາໄປຂົ້ວ. ໃຜທີ່ບໍ່ຢາກຂົ້ວກໍສາມາດເອົາໄປລວກໄດ້ເລີຍເດີ. ແຕ່ຂ້ອຍຫາມັກຂົ້ວແບບນີ້ແຫຼະ ເພາະວ່າເວລາທີ່ເຮົາຂົ້ວແບບນີ້ ເຮົາກໍຈະປຸງລົດ ມັນຈຶ່ງຈະໄດ້ແຊບເນາະ. ຖ້າເຮົາເອົາໄປລວກ ລົດຊາດມັນກະບໍ່ຄ່ອຍແຊບປານໃດເນາະທຸກຄົນ ເພາະວ່າເຮົາບໍ່ໄດ້ປຸງລົດ. ຜັກຫອມມື້ນີ້ກໍສູ້ຊີວິດແຮງຂະໜາດເລີຍທຸກຄົນ. ກໍຄືຂ້ອຍຈະໃສ່ຫົວສີໄຄເດີ ແລ້ວກໍໃສ່ຜັກຫອມລົງໄປໜ້ອຍໜຶ່ງ ເພາະວ່າຜັກຫອມຫັ້ນນະມັນບໍ່ມີຫຼາຍ. ຫຼັງຈາກນັ້ນເຮົາກໍມາເລີ່ມປຸງເລືອດກັນເລີຍທຸກຄົນ. ເລືອດນະ ຂ້ອຍໃສ່ບ່ວງໜຶ່ງເດີ ແລ້ວກະໃສ່ນ້ຳລົງໄປນຳສອງບ່ວງ. ຖ້ວຍນີ້ຂ້ອຍໃສ່ເລືອດລົງໄປຢູ່ສາມບ່ວງເນາະທຸກຄົນ ແລ້ວຂ້ອຍກະໃສ່ນ້ຳລົງໄປຫົກບ່ວງ ແລ້ວກະຕື່ມແປ້ງນົວລົງໄປໜ້ອຍໜຶ່ງເນາະທຸກຄົນ ເພື່ອຄວາມແຊບ. ຫຼັງຈາກນັ້ນເຮົາກະຈະເອົາເລືອດລົງໄປເທໃສ່ກັບຊີ້ນແບບນີ້ເລີຍ ຊີ້ນທີ່ເຮົາຂົ້ວໄວ້ ແລ້ວກະລໍໄປບໍ່ຮອດ 2 ນາທີດອກທຸກຄົນ. ແລ້ວກະເປັນອັນແລ້ວແລ້ວ ແລ້ວກໍໂຮຍໜ້າດ້ວຍເຂົ້າຂົ້ວຫອມໆເດີ. ຖ້າມີເຈີ່ວຫົວຫອມໃສ່ນີ້ກະແຊບຄືກັນເນາະທຸກຄົນ ແຊບໄປອີກແບບ ເພາະວ່າມັນຈະຫອມ. ແລະແລ້ວເລືອດແປງເປັດມື້ນີ້ກະເປັນອັນແລ້ວແລ້ວເດີທຸກຄົນ. ມາເລີຍ ຂ້ອຍຈະຊີມໃຫ້ທຸກຄົນເບິ່ງນຳກັນ. ຖ້າຢາກໃຫ້ແຊບ ເຮົາກໍຕ້ອງລາດໝາກນາວລົງໄປແບບນີ້ແຫຼະ. ເລືອດແປງເປັດນີ້ຕ້ອງກັດກິນກັບໝາກເຜັດແບບເຜັດໆ ມັນຈຶ່ງຈະແຊບເລີຍທຸກຄົນ ແລະສິ່ງທີ່ຂາດບໍ່ໄດ້ກໍຄືກະປິແບບນີ້ເລີຍ. ລອງເອົາໄປເຮັດກິນເບິ່ງເດີທຸກຄົນ ຮັບຮອງວ່າສູດນີ້ນະ ເລືອດກ້າມດີ ແລະກະແຊບແນ່ນອນເລີຍ.